ພື່ອຮັບປະກັນຄວາມສະຫງົບທາງດ້ານລາຄາສິນຄ້າ ແລະ ຄ່າບໍລິການໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2169. ໃນວັນທີ 13 ເມສາ 2026 ນີ້, ທ່ານ ຂັນວີ ສີສຸວົງ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ໄດ້ໃຫ້ສຳພາດຕໍ່ສື່ມວນຊົນ ກ່ຽວກັບມາດຕະການການຄຸ້ມຄອງ ແລະ ຕິດຕາມກວດກາສິນຄ້າໃນທ້ອງຕະຫຼາດ. ທ່ານ ຂັນວີ ສີສຸວົງ ໄດ້ເປີດເຜີຍວ່າ ເພື່ອປະຕິບັດຕາມທິດຊີ້ນຳຂອງທ່ານເລຂາພັກແຂວງອັດຕະປື ແລະ ກົມການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ອອກແຈ້ງການຢ່າງເປັນທາງການ ເຖິງຫ້ອງການອຸດສາຫະກຳ ແລະ ການຄ້າຫ້າຕົວເມືອງ ແລະ ບັນດາຜູ້ປະກອບການທົ່ວແຂວງ. ຈຸດປະສົງຫຼັກແມ່ນເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ບໍລິໂພກ, ບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ, ເຊິ່ງຈະສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ເນື່ອງໃນໂອກາດປີໃໝ່ລາວ 2569 ນີ້, ຂ້າພະເຈົ້າຕາງໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳການຄ້າແຂວງ ຂໍຮຽກຮ້ອງຕໍ່ຜູ້ປະກອບການຫົວໜ່ວຍທຸລະກິດການຄ້າການບໍລິການຢູ່ພາຍໃນແຂວງອັດຕະປື ຈົ່ງພ້ອມກັນບໍລິການຂາຍສິນຄ້າໃນລາຄາທີ່ຍຸຕິທຳ ເພື່ອເຮັດໃຫ້ການສະໜອງສິນຄ້າໃຫ້ພຽງພໍກັບຄວາມຕ້ອງການຂອງພໍ່ແມ່ປະຊາຊົນໃນຊ່ວງເທດສະການປີໃໝ່ນີ້. ຖືວ່າທັງເຈົ້າໜ້າທີ່ກວດກາການຄ້າຂອງເຮົາ, ທັງພະແນກອຸດສາຫະກຳການຄ້າຂອງແຂວງ ແຈ້ງການບໍ່ໃຫ້ຜູ້ປະກອບການນັ້ນ ແລະ ບໍ່ໃຫ້ສວຍໂອກາດຂຶ້ນລາຄາສິນຄ້າຕາມອຳເພີໃຈເນາະ. ຖືວ່າການສະໜອງສິນຄ້າໃຫ້ຢູ່ໃນເປັນປົກກະຕິວ່າຊັ້ນຊະ ແລະ ບໍ່ໃຫ້ສວຍໂອກາດຂຶ້ນລາຄາສິນຄ້າ. ຖ້າພົບເຫັນການຂຶ້ນລາຄາສິນຄ້າ ແລະ ການບໍລິການທີ່ບໍ່ມີຄວາມຍຸຕິທຳ, ທາງເຈົ້າໜ້າທີ່ເຮົາຈະໄດ້ສ້າງບົດບັນທຶກກ່າວເຕືອນ, ຖ້າຮຸນແຮງໄປກວ່ານັ້ນຈະໄດ້ຕ້ອງປະຕິບັດຕາມດຳລັດ 474 ຕາມລະບຽບກົດໝາຍທີ່ກຳນົດໄວ້. ສຸດທ້າຍນີ້, ໃນໂອກາດປີໃໝ່ມາເຖິງນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພາກລັດຂອງແຂວງ, ບັນດາຜູ້ປະກອບການຫົວໜ່ວຍທຸລະກິດພາຍໃນແຂວງ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ປາສະຈາກໂລກໄພໄຂ້ເຈັບ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ຜູ້ປະກອບການຫົວໜ່ວຍທຸລະກິດດຳເນີນທຸລະກິດໄປດ້ວຍຄວາມລາບລື່ນ ແລະ ມີຜົນກຳໄລໃນໂອກາດປີໃໝ່ທີ່ມາເຖິງນີ້. ຂໍຂອບໃຈ.